ເປີດພາບຂຶ້ນມາກໍຢູ່ເຮືອນຂອງທ່ານໝໍເພິ່ນ. ໂອ້ຍ ຂະຫຍະຄືຫຼາຍແທ້. ໂອ້ຍ ພີ່ນ້ອງເອີຍເນາະ ບ່າວລິຕ້ອງແນະນຳບ່າວກິລັນໃຫ້ຈູດແລ້ວ ພີ່ນ້ອງເອີຍ ຕ້ອງເກັບໂຮມກັນໄວ້ຈູດແລ້ວແບບນີ້. ເດ້ ຂ້າງເຮືອນຂ້າງຊານເດ້ ທ່ານໝໍກໍຍ່າງແລ້ວເດ້. ເອົ້າ ຂະຫຍະຄືຫຼາຍແທ້ເດ້ທ່ານໝໍ. ມຶງແນ່ ຄືບໍ່ພາກັນເກັບແດ່ ມັນເນົ່າ. ກະສອບຫຍັງນີ້ ແມ່ນກະສອບຂະຫຍະບໍ່? ກະສອບຖ້ວຍຫຍັງນະ ມັນກໍບໍ່ທັນໄດ້ເກັບ. ໂອ້ຍ ມຶງແນ່ ນ້ຳຝົນນີ້ຍ້ອຍລົງມານີ້ ແລ້ວກໍຂວດເອັມຫຼອກເອັມຮ້ອຍ ໂອ້ຍ ອີຊອກອີຊິ. ໂອ້ ເກັບອອກເບິດ. ນັ້ນນະພີ່ນ້ອງ ກິນ ເອົ້າ ໃຜກິນເຂົ້ານີ້ ຄືເກັບນີ້ ຄືບໍ່ພາກັນເກັບ? ຮ້ານກິນແລ້ວລະໄປ ເຈົ້າໄປທາງໃດ? ນີ້ຈະເປັນອັນນັ້ນບໍ່ນີ້? ໃນຜັກບໍ່ ຈ້ອຍຊື້ໃຫ້ບໍ່? ໂດຍ. ອັນນີ້ກໍເກັບໄວ້ລະ ຫ້ອຍໄວ້. ຫວ່ານແລ້ວ ຫວ່ານແຖວນີ້ ຫວ່ານໄປແລ້ວ. ຫວ່ານແລ້ວບໍ່? ຫວ່ານ. ຂະຫຍະເບິດບໍ່ແມ່ນແຖວນີ້? ມີແຕ່ວ່າບອກກັນເກັບເດີ. ໂດຍ. ອໍ. ທີ່ໂທ ພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ມາຫາທ່ານໝໍກໍບໍ່ເຫັນບ່າວກີລັນພີ່ນ້ອງເນາະ. ບ່າວລີວ່າຊິມາບອກລາວເກັບອັນນີ້ເນາະພີ່ນ້ອງ ແລ້ວກໍຕັດທໍ່ນີ້ໄວ້ ຕັດທໍ່ແລ້ວກໍມັດໄວ້ນີ້ນະ. ເພາະວ່າລາວຢູ່ກັບທ່ານໝໍ ລາວກໍຕ້ອງເຮັດວຽກຊ່ອຍທ່ານໝໍ ຢູ່ເຮືອນເພິ່ນຕ້ອງເຮັດວຽກພີ່ນ້ອງເນາະ. ຄັນຊິໃຫ້ທ່ານໝໍເຮັດ ລາວກໍເຮັດບໍ່ໄດ້ເດ້ພີ່ນ້ອງ. ອໍ ດຽວຕ້ອງເຂົ້າໃຈໄດ໋ພີ່ນ້ອງເອີຍເນາະ. ເບິ່ງບ່າວລິຕັ້ງ ຕັດໄດ້ເລີຍຊິ ໃຫ້ເຂົາຕັດ ໃຫ້ເຂົາຕັດ ມັດ ຕັດເອົາ. ຍາວບໍ່ກໍຕັດເນາະ. ຢາກລານແຫຼະຕັດ. ນີ້ລະພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍເບິ່ງ ສະບາຍດີເດີພີ່ນ້ອງນະ ສະບາຍດີອີກເທື່ອໜຶ່ງພີ່ນ້ອງ. ມື້ນີ້ກໍເຂົ້າມາກໍເຫັນຂະຫຍະເຕັມເລີຍພີ່ນ້ອງເອີຍເນາະ. ບໍ່ຮູ້ວ່າກິນແລ້ວກໍຄືບໍ່ພາກັນເກັບແດ່ຫັ້ນນະ. ອັນກໍບໍ່ແມ່ນແຕ່ ບໍ່ແມ່ນທ່ານໝໍໄດ໋ພີ່ນ້ອງເອີຍ. ບໍ່ແມ່ນ ເຮົາບໍ່ໄດ້ຕິທ່ານໝໍໄດ໋ ລາວເກັບບໍ່ໄດ້ເດ້ ລາວເກັບບໍ່ທັນໄດ້ ແລ້ວກະກິນກໍບໍ່ສົມຄວນຊິຖິ້ມຢູ່ນອກ ມີແຕ່ວ່າກອງໄວ້ຢູ່ທີ່ດິນຕົວເອງ ແລ້ວກະຊິກອງໄວ້ ແລ້ວກະຮອດຍາມຈູດເຮົາກໍຈູດຫັ້ນນະ ພີ່ນ້ອງເນາະ. ທ່ານໝໍລາວກໍຍັງເຮັດບໍ່ໄດ້ເດີພີ່ນ້ອງເນາະ ທ່ານໝໍກໍໄດ້ ລາວຍັງເຮັດບໍ່ໄດ້ ເຮັດໄດ້ຢູ່ ອັນ ຖ້າເປັນແບບວ່າແນວງ່າຍໆ ພີ່ນ້ອງ ຫຼືວ່າບ່າວກິລັນນີ້ ເຮົາຕ້ອງໄດ້ແນະນຳຕະຫຼອດໄດ໋ພີ່ນ້ອງເອີຍ ເພາະວ່າລາວເປັນຄົນກຳພ້າກໍວ່າໄດ້. ຕັ້ງແຕ່ນ້ອຍລະ ຢ້ານລາວບໍ່ຮູ້ຫັ້ນນະພີ່ນ້ອງ ຢ້ານລາວບໍ່ຮູ້ ລາວຂາດຄວາມອົບອຸ່ນ ເຮົາກໍຕ້ອງໄດ້ແນະນຳລາວຕະຫຼອດ ໃຫ້ເກັບຂະຫຍອກຂະຫຍະ ຈູດ ແມ່ນຊິເກັບຖິ້ມອອກວິດທີ່ເຈົ້າຂອງລະ ອັນນັ້ນບໍ່ໄດ້ເດ້ພີ່ນ້ອງເນາະ. ຕ້ອງເຮັດໃຫ້ຜູ້ໃຫຍ່ເພິ່ນເຫັນວ່າສົມຄວນຊ່ວຍຫຼືບໍ່ເນາະ. ເບິ່ງເສື້ອຜ້າເພິ່ນຊື້ມາໃຫ້ ແລ້ວກໍຜູ້ໃຫຍ່ເພິ່ນຊື້ມາໃຫ້ ແລ້ວກໍອັນນັ້ນພີ່ນ້ອງ ແລ້ວຊິກອງໄວ້ທົ່ວທີບກໍບໍ່ໄດ້ພີ່ນ້ອງເນາະ. ຕ້ອງຮູ້ຈັກຊັກເກັບມ້ຽນ ຊິກອງໄວ້ທົ່ວທີບ ມັນບໍ່ຄ່ອຍໂອເຄປານໃດພີ່ນ້ອງເອີຍເນາະ ແບບນັ້ນເນາະ. ເອົາ ດຽວຊິມາສຳພາດທ່ານໝໍເລີຍວ່າ ນິໄສແທ້ຈິງຂອງບ່າວກິລັນນີ້ເປັນຈັ່ງໃດພີ່ນ້ອງເນາະ. ແລ້ວກໍຢາກໃຫ້ລະທ່ານໝໍແຫຼະເປັນຄົນບອກຄົນສອນພີ່ນ້ອງເອີຍເນາະ. ອັນນີ້ກໍຢາກໃຫ້ບ່າວກິລັນນະຮູ້ຈັກມັດມ້ຽນສິ່ງຂອງ ສິ່ງໃດທີ່ມັນສົມຄວນອັນນັ້ນ ແລ້ວກໍຊິຖາມທ່ານໝໍວ່າເຄີຍດ່າເຄີຍນັ້ນແຮງບໍ່? ຖ້າສົມມຸດວ່າທ່ານໝໍດ່ານີ້ ບ່າວລິກໍບໍ່ຢາກໃຫ້ເວົ້າແຮງໃສ່ກັນພີ່ນ້ອງເນາະ. ໃນເມື່ອເພິ່ນກໍໜີຮ້ອນມາເພິ່ງເຢັນ ໜີຮ້ອນມາເພິ່ງເຢັນນີ້ ເພິ່ນກໍຕ້ອງເຈີບ່ອນເຢັນ ເພິ່ນຈຶ່ງຢາກຢູ່. ຖ້າມາເຈີບ່ອນຮ້ອນຄືເກົ່ານະ ເພິ່ນກໍຢາກໜີນະ. ກໍເລີຍຊິຖາມທ່ານໝໍ ແລ້ວກໍຊິບອກແນະນຳທ່ານໝໍຕື່ມພີ່ນ້ອງເອີຍ. ບໍ່ແມ່ນວ່າເຮົາແນະນຳຜູ້ໃຫຍ່ວ່າບອກຜູ້ໃຫຍ່ໄດ໋ພີ່ນ້ອງເອີຍ ເຮົາກໍແນວໃດສິ່ງທີ່ມັນຄູ່ມັນຄວນ ເຮົາກໍຕ້ອງບອກໄດ້ ບອກໄດ້ກ່າວເພິ່ນພີ່ນ້ອງ. ທ່ານໝໍລາວກໍຮູ້ຢູ່ ແຕ່ວ່າບາງເທື່ອລາວກໍພາດພັ້ງໄປ ໃນບາງຄັ້ງລາວຮ້າຍກໍມີເດ້ພີ່ນ້ອງເນາະ ບໍ່ແນ່ນອນຄືກັນພີ່ນ້ອງເນາະ. ທ່ານໝໍລາວເປັນຄົນບໍ່ແຂງແຮງ ແລ້ວບາງເທື່ອລາວກໍອາລົມບໍ່ຄ່ອຍດີພີ່ນ້ອງເນາະ ກໍມີເນາະ. ເອົາ ພີ່ນ້ອງ ມື້ນີ້ໄປຫາທ່ານໝໍອີກກ່ອນພີ່ນ້ອງ ໄປສຳພາດກ່ຽວກັບບ່າວກິລັນວ່ານິໄສທີ່ແທ້ຈິງລາວເປັນຈັ່ງໃດພີ່ນ້ອງເນາະ ໄປ. ສະບາຍດີທ່ານໝໍ. ສະບາຍດີ. ອໍ ບ່າວກິລັນບໍ່ຢູ່ອີກແລ້ວບໍ່? ບໍ່ຢູ່ແລ້ວ ກິນແລ້ວລະໄປ. ກິນ ລາວບໍ່ກິນນີ້? ກິນແລ້ວມັນກໍໄດ້ກິນ ເພາະວ່າ ກິນແລ້ວປະຖ້ວຍໄວ້ແບບນີ້ໄດ໋. ກິນແລ້ວປະໄວ້ນີ້ໄປ. ເຈົ້າບໍ່ໄດ້ບອກລາວບໍ່? ບໍ່. ຄືບໍ່ບອກລາວແດ່? ຂ້ອຍຊິບໍ່ບອກ ບັດ ກໍຮູ້ຢູ່ວ່າກິນກະແມ່ນມັດໄວ້ ກິນກໍຕົວເອງເປັນຜູ້ກິນນີ້ນະ ຄັນຊິເວົ້າຫຼາຍວ່າຢ້ານພວກໝູ່ຄຽດໃຫ້. ຄັນຊິບອກຫຼາຍກໍວ່າໃຫຍ່ແລ້ວບໍ? ບັດໃຫຍ່ແລ້ວກໍຮູ້ຈັກແລ້ວ ຊິບອກຫຼາຍກໍຢ້ານໝູ່ບໍ່ຢູ່ນຳໂຕແດ່ອັນໜຶ່ງ. ວ່າ ໂອ້ຍ ທ່ານເວົ້າຄືວ່າເວົ້ານັ້ນອັນນີ້ແທ້ ເລີຍບໍ່ເວົ້າ ບໍ່ວ່າ. ຂະຫຍະນະ ມີແຕ່ວ່າແນະນຳລາວຕື່ມ ຄັນຂ້ອຍເຫັນແລ້ວຂ້ອຍກໍຊິແນະນຳລາວຢູ່ດອກ. ຂະຫຍະ ຂະຫຍະຂອງເຈົ້າຂອງພາກັນກິນແລ້ວຊິຖິ້ມອອກນອກ ຊິຖິ້ມອອກໄປດິນໝູ່ນັ້ນບໍ່ໄດ້ ມັນຜິດແບບນະ. ໃສ່ຖົງຢາງໄປຖິ້ມບ່ອນອື່ນ ຫຼືວ່າເກັບໄວ້ຈູດ ພາສາຖ້ວຍໂຟມຄືຕ້ອງຟ້າວຖິ້ມໂລດກໍໄດ້. ເພາະວ່າຖິ້ມອອກດິນໝູ່ມັນກໍເປັນຂະຫຍະ ໝູ່ຊິພໍໃຈເຮົາບໍ່? ກິນເຂົ້ານີ້ແລ້ວກໍບໍ່ປັດ ກິນແລ້ວກໍໄປ ປັບໄປ ນິໄສແບບນີ້ ຢູ່ໃນເຮືອນແບບນັ້ນບໍ່? ບໍ່ແມ່ນເວົ້າເນາະ ຄັນເວົ້າໄປຢູ່ໃສກໍຊິຢູ່ບໍ່ໄດ້ ຄັນແນວນີ້ ກິນແລ້ວໄປ ກິນແລ້ວໄປ ວ່ານີ້ນັ້ນ ຊື້ມຸ້ງມາໃຫ້ ໃຫ້ກາງ ເພິ່ນວ່າແພງ ກາງແມ້ມຸ້ງວ່າແພງ. ນິໄສບ່າວກິລັນທີ່ແທ້ຈິງບໍ່ນີ້? ກໍຄືຂ້ອຍເວົ້າແຫຼະ ເຈົ້າຕ້ອງໄດ້ບອກ ແລະ ສອນເອົາ. ລາວເປັນຄົນຂາດຄວາມອົບອຸ່ນແຕ່ນ້ອຍ ທ່ານໝໍເອີຍ. ລາວອາດ ບອກວ່າຢ້ານມັນຄຽດ ບອກໂລດ ຄຽດກໍຄຽດ ເນາະ ຄຽດກໍໄຄກວ່າບໍ່ຈັກຖີບໃດ໋ ຄຽດກໍໄຄກວ່າບໍ່ຈັກຄວາມ. ກິນແລ້ວໃຫ້ມ້ຽນໃຫ້ມັດ ແລ້ວເຈົ້າກິນເນາະ ເຈົ້າກິນບໍ່ເປັນ ອັນນີ້ລະກິນບໍ່ເປັນ ກິນແລ້ວຍາກ ຕູ້ຊໍຄືກັນນີ້ ບໍ່ແມ່ນວ່າແຕ່ກິນລັນ ເປັນວ່າ ໂອ້ຍ ທ່ານໝໍວ່າເປັນ ບອກວ່ານະ ກະດົມກະເດມແກ່ປາໄວ້ນະ ໄວ້ຊິມ້ຽນມັດກໍພໍ ຕູ້ຊໍບໍ່ກິນນະ ຕູ້ຊໍກັບຕູ້ກົງ ວານນີ້ມາ ເຈົ້າເດ້ ຮູ້ຈັກມ້ຽນຢູ່ບໍ່? ມ້ຽນມັດໄວ້ ໃຫ້ມັນສະອາດ ບໍ່ໄຫວແບບນັ້ນເນາະ. ເອົາໄປບໍ່ລອດໄດ໋ ເຫັນແບບກິລັນເຫັນວ່ານີ້ ກິນມັນກໍມອງແມ່ປາອາຍາຍ ຕົວເອງເປັນຜູ້ກິນ ຕົວເອງເປັນຜູ້ເຮັດ ເຫັນບອກວ່າມັນຊິຄຽດອາຍາຍ ຕົວເອງກິນຕົວເອງຕ້ອງເກັບແມ່ນບໍ່? ຕ້ອງເກັບ ແມ່ນຊິທຳຕົວອັນນັ້ນບໍ່ໄດ້ ມີແຕ່ວ່າບອກລາວເດີ ເຈົ້າເດີ. ໂດຍ ວ່າໃຫ້ໄປຈັກຍາມໃດແຫຼະ ມາຈັກໄປໃສ. ມື້ວານນີ້ນະ ມື້ວານນີ້ກໍໄປບໍ່? ໄປວານນີ້ນະ ມື້ນີ້ມາກິນເຂົ້າແລ້ວກໍໄປອີກ. ຈັກເປັນຈັ່ງໃດຈັ່ງເປັນຈັ່ງຊັ້ນເນາະ. ໂອ້ຍ ລາວເລີ່ມອອກລາຍແລ້ວບໍ່ນີ້? ເຮົາຕ້ອງສືບເຂົ້າຄັກໆໃດ໋ ພີ່ນ້ອງເອີຍ. ສືບເຂົ້າ ລາວກິນຢາ ກິນເຫຼົ້າເມົາຢາບໍ່? ເຮົາຕ້ອງສືບເບິ່ງ. ບອກກິນເຫຼົ້າບໍ່ເຫັນ ກໍຄືຊິບໍ່ອັນນັ້ນດອກ ຢ້ານລາວອອກໄປຫາງານເຮັດຫັ້ນນະ ບາງເທື່ອກໍ ແຕ່ວ່າມັນບໍ່ທັນຄ່ອຍມີງານຊ່ວງນີ້. ຢ້ານອັນນີ້ນະ ໃນຄິດຂອງມັນເບິ່ງນະ ຢ້ານລາວມີບ່ອນຢູ່ບ່ອນເຊົາ ຊິມາຂໍຢູ່ນຳນີ້ ແລ້ວມາພໍໄດ້ກິນເຂົ້າກິນນ້ຳແລ້ວ ມັນມີງານມັນຈະໄປ. ໂອ້ ຢ້ານລາວໄປຫາງານ. ຢ້ານແບບນີ້ນະ ອັນໃນຄິດມັນນະ ອ່ານເບິ່ງນະ. ແຕ່ວ່າກໍຕ້ອງອັນນັ້ນ ເຮັດວຽກກໍເກັບຂະຫຍອກຂະຫຍະ ລ້າງຖ້ວຍລ້າງຈານແລ້ວ ກິນກໍຈັ່ງໄປ ຈັ່ງຄ່ອຍໄປ. ບາດນີ້ຂ້ອຍຊິແນະນຳລາວແບບນີ້ ບໍ່ແມ່ນວ່າບໍ່ມີນ້ຳມີໃນ ໄປຢູ່ບາງບ່ອນນີ້ເຂົາບໍ່ໄດ້ມີນ້ຳໃດ໋ ເຂົາໄປຕັກຢູ່ຫ້ວຍພຸ້ນມາລ້າງຖ້ວຍ. ອັນນີ້ເພິ່ນເຈາະນ້ຳໃຫ້ແລ້ວສູບເອົາກໍໄດ້. ຢູ່ໄຮ່ຢູ່ນາ ອ້າຍຂ້ອຍນອນນາກໍສູບເອົາຫັ້ນແຫຼະແຕ່ກີ້ ແຕ່ກີ້ເຮົາກໍສູບເອົາແຫຼະ ແຕ່ຍັງນ້ອຍເນາະທ່ານໝໍ. ແຕ່ກີ້ກໍສູບເອົາແຫຼະ ແຕ່ຍັງນ້ອຍ. ອັນນີ້ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ເຮົາຕ້ອງມີຄວາມຂະຫຍັນເຂົ້າໄວ້. ທ່ານໝໍກໍຮຽນຍ່າງ ແລ້ວກໍຮຽນກຳ ຄືຂ້ອຍບອກເດີ ໃຫ້ມືບໍ່ແຂງ. ຫາກະຊິຈັບໄດ້ ຫາກະຊິຈັບແບບ ຈັບກົ້ມແບບນີ້ໄດ້ ແຕ່ກີ້ບໍ່ໄດ້ເດ້. ກີ້ບໍ່ໄດ້ບໍ່? ໄດ້. ໝາກມ່ວງນະ ຕົວໃດມັນເນົ່າກໍຖິ້ມເດີ. ຖິ້ມນຳ ດຶກຖິ້ມ ດຶກຖິ້ມໄວ້ໂລດ ແຖວໃດກໍໄດ້ ມັນບໍ່ແລ້ວມັນເນົ່າກໍຢ່າມັນ ໃຫ້ມັນເນົ່າແລ້ວກໍມັນກໍເກີດງອກ. ອັນໜຶ່ງເນາະ ອັນສອງມາ ອັນຄົນມານັ້ນ ຄົນມາກິນໝາກມ່ວງໝາກຫຍັງລະ ຊິບອກ ບໍ່ຈັກແນວບອກ. ກິນແລ້ວບໍ່ຈັກຖິ້ມບໍ່? ກິນແລ້ວບໍ່ຈັກຖິ້ມ ໄປຊະ ຖິ້ມໄປຊະຊາຍໄປວ່ານີ້ແຫຼະ. ບາງຄົນກິນກໍບໍ່ຈັກຖິ້ມ ເຖົ້າແລ້ວກໍໄດ້. ເຖົ້າ. ຖົ້າເລີຍ ເພິ່ນຊິບອກ ຢ້ານໝູ່ຄຽດໃຫ້ເຮົາ. ບອກໂລດ ເພາະວ່າມັນເປັນເຮືອນເຈົ້າເດ້ທ່ານໝໍ ຄັນບໍ່ບອກກໍບໍ່ໄດ້ແລ້ວ ເຮົາຕ້ອງ ແລ້ວບັດນີ້ຫັ້ນ ຊິເວົ້າແນວໃດກໍຢ່າ ແຕ່ມື້ໃໝ່ມາເບິ່ງແລ້ວວ່າມັນຊິປານນີ້ບໍ່ ຊິໃຜມາກໍແມ່ນຊິໃຫ້ບອກ ແລ້ວບອກກິນແລ້ວໃຫ້ເອົາໄປໄວ້ພຸ້ນປ່າພຸ້ນເນາະ ໝາກມ່ວງກາບໝາກມ່ວງນີ້ນະ. ແມ່ນ ໃຫ້ເຈົ້າບອກໂລດ. ຊິບອກໄດ້ບາດ. ເອົ້າ ຂ້ອຍເວົ້າຄວາມຊື່ຊະ ເຈົ້າກໍເຮັດບໍ່ໄດ້ເນາະ ເຮັດໄດ້ຢູ່ ແຕ່ວ່າເຮັດໄດ້ບໍ່ເຕັມທີ່ຫັ້ນນະ. ແມ່ນ. ເຮົາເຮັດໄດ້ຢູ່ເລັກໆນ້ອຍໆ ແບບຖົງເຂົ້າຖົງຢາງນະ ເກັບໄດ້ນະ ແຕ່ວ່າເຮົາຊິກຳຕິກຳໄຕ້ອີ່ຫຼີກໍຍາກ ເພາະວ່າເຈົ້າບໍ່ແຂງແຮງ. ແມ່ນ. ເວລາເຂົາກິນເນາະ ເຂົາມາຫຼິ້ນນຳ ເຂົາກິນເຂົາຫຍັງນີ້ ເຂົາເອົາທາງອື່ນມາກິນກໍນັ້ນ ເພາະວ່າເຂົາເອົາທາງອື່ນມາກິນ ເຂົາກໍຖິ້ມໄວ້ທົ່ວທີບເດ້. ເຈົ້າຕ້ອງບອກເຂົາວ່າ ເອີ ກິນແລ້ວເອົາໄປຖິ້ມໃຫ້ແດ່ເດີ ຂ້ອຍເຮັດບໍ່ໄດ້ ເຈົ້າກໍວ່າຊິ ຂ້ອຍເຮັດລະອັນນັ້ນ ເວລາເພິ່ນມາຖ່າຍມາຫຍັງລະມັນບໍ່ງາມ ເຈົ້າເວົ້ານີ້ເດີ ເວົ້າແນວໃດໃຫ້ມັນບໍ່ຜິດຫັ້ນນະ. ແມ່ນ ໂດຍ ໂດຍ ໂດຍ. ເວົ້າ ເຈົ້າກໍເວົ້າວ່າ ເອີ ເອົາໄປຖິ້ມໃຫ້ຂ້ອຍແດ່ ຈັກໜ້ອຍເພິ່ນມາຖ່າຍລະມັນບໍ່ງາມ ມັນເປັນແບບບໍ່ງາມໃນຕາ FC ຜູ້ໃຫຍ່ ວ່າຊີ້. ໂດຍ. ເພິ່ນກໍຊິບໍ່ຄຽດເຮົາ ຄັນເຮົາເວົ້າແບບນີ້. ໂດຍ ຄັນເຮົາເວົ້າວ່າ ເອົາໄປຖິ້ມດຽວນີ້ ມັນກໍເປັນເຮົາເວົ້າກັບເພິ່ນເນາະ. ເຮົາກໍ ແຕ່ວ່າເບິ່ງຢູ່ ເບິ່ງກີລັນນີ້ມັນຊິເຮັດວ່າໃດ ເບິ່ງກໍເບິ່ງບໍ່ເປັນເລື່ອງ ງົວກິນນີ້ກໍຍາກ. ເຈົ້າຕ້ອງບອກໄດ໋ ບໍ່ເປັນເລື່ອງ ເຈົ້າຜູ້ເປັນໃນນາມພໍ່ຜູ້ໜຶ່ງ ນາມລຸງຜູ້ໜຶ່ງເດີ ບັດນີ້ເດີ ຊິວ່າແຕ່ເດັກນ້ອຍ ມັນບໍ່ແມ່ນໄດ໋. ໝູ່ຊິຄຽດໃຫ້ເຮົາລະອັນລະຢ່າງ ຄິດນະນະວ່າ ຄັນເຈົ້າບອກແນວດີນີ້ ໝູ່ຄຽດກໍຢ່າໝູ່ ທ່ານໝໍເອີຍ ໃນເມື່ອເຮົາບອກແນວດີ ເຮົາບໍ່ໄດ້ບອກແນວຊົ່ວ. ບອກອັນຊ່ວຍພວງກໍບອກແລ້ວ ກິນແລ້ວບໍ່ວ່າ ກິນແລ້ວ ອັນຍາກຢູ່ນັ້ນນະ. ບອກແນວດີ ແລ້ວມັນຢາກເຂົ້າກໍໄດ້ຫຍັງມາອີກ ກາງເວັນບໍ? ເອີ ກາງເວັນຍາມໂຊຢາກເຂົ້າລະມາແລ້ວ. ບອກແນວດີ ເຈົ້າຕ້ອງບອກແນວດີ ບອກ ເຫັນບໍ່ ບໍ່ໄດ້ໜຶ້ງເຂົ້ານຳກໍບໍ່ມາແຫຼະ. ໜຶ້ງເຂົ້າຢູ່ບໍ່ເຊົ້ານີ້? ບໍ່. ກິນຫຍັງຊະ? ກິນເຂົ້າເຢັນ ມັນບໍ່ໜຶ້ງ ບໍ່ຢາກກໍຢ່າແລ້ວ ວ່າບໍ່ໜຶ້ງ. ເຈົ້າຕ້ອງບອກເດີ ໜຶ້ງເຂົ້າເດີ ຊິດອກ. ບອກແລ້ວ ໜຶ້ງເຂົ້າ ມາເຂົ້າເດີ ມາກິນເຂົ້າ ແລ້ວກິນເອົາໄວ້ຕົ້ມ ນັ້ນກໍບົກນ້ຳມັນ. ຕ້ອງນັ້ນໄດ໋ ຕ້ອງທຳຄວາມດີ ຕ້ອງຮູ້ຈັກຄວາມໄດ໋ ຜູ້ໃຫຍ່ເພິ່ນຈັ່ງຊ່ວຍ. ເພິ່ນກຳລັງເລີ່ມຊ່ວຍເນາະ ກຳລັງໄດ້ເສື້ອໄດ້ຜ້າໄດ້ໝີ່ໄດ້ຫຍັງມາກິນເນາະ. ໂດຍ. ແລ້ວເຮົາຊິເຮັດແບບນັ້ນ ໝີ່ເດ້ຍັງຢູ່ບໍ່ ຫຼືບໍ່ແມ່ນປັນຄົນເບິດລະບໍ? ບໍ່ ຢູ່ໃນເບິດ. ເວົ້າງ່າຍໆ ພະຍາຍາມຢ່າປັນໃຜ ເພາະວ່າເຮົານະທຸກ ເພິ່ນຈັ່ງເອົາໃຫ້. ບໍ່ໄດ້ໃຫ້ໃຜ ກໍຈະບໍ່ໃຫ້ ຄິດວ່າເຮົາເຮັດຫຍັງບໍ່ໄດ້ ເຮົາບໍ່ມີໃຜຊິໃຫ້ໃຜໃຫ້ເຮົາລະ. ບໍ່ແມ່ນວ່າຂີ້ຖີ່ໃດ ມັນແບບວ່າເຮົາທຸກ ນະ ຍັງເບິດ. ເຮົາທຸກລະເຮົາຊິໄປປັນໝູ່ ແລ້ວກໍເຮົາຊິເອົາມາແຕ່ໃສ? ບໍ່ໄດ້ອັນນັ້ນດອກ ຢູ່ໃນເບິດ. ແລ້ວອອກມານີ້ກໍສາມຂວດນີ້ກໍຍັງບໍ່ທັນໄດ້ ນັ້ນກິນໜ້ອຍໜຶ່ງ ກິນທອດນ້ຳປາຫັ້ນ. ປາແດກກໍຍັງບໍ່ທັນກິນ ນີ້ກໍຂະລຳໄວ້ກ່ອນ ຂະລຳປາແດກ. ມັນເພາະວ່າມັນເປັນແຜ. ເອີ ມັນ ນີ້ຄັນນະ. ເອີ ມັນນີ້ກໍຂະລຳໄວ້ນີ້. ໄຂ່ເດ້? ໄຂ່ບໍ່ມີ. ບໍ່ມີໄຂ່ເນາະ ມີແຕ່ໝີ່ເນາະ. ເອີ ມີແຕ່ໝີ່ສອງ ຕົ້ມໝີ່ກິນແລ້ວ. ຕົ້ມໝີ່ ກິນ ເຈົ້າກໍໄດ້ ລະຫໍ່ລະໄດ້ນີ້ກໍກິນ ກິນພໍປະທັງຊີວິດ. ເອີ ບັດຢາກຄ່ຳພຸ້ນລະກິນ ຄັນຢາກກິນເຂົ້າກະຢາກກິນກະຈັບໆໄປນັ້ນແຫຼະຜູ້ດຽວ. ມັນປານໃດດອກ ບໍ່ເປືອງ ຄ່ອຍເປືອງປານໃດດອກ ອັນຢູ່ອັນກິນ ມັນອອກຜູ້ນອກມາແລ້ວມັນເຮັດວ່ານີ້ ບໍ່ກິນຢາຢາຢູ່ນີ້ ກິນເຂົ້າຜູ້ດຽວມັນງາມກວ່ານີ້. ມັນເບິດນີ້ປານນັ້ນ. ແມ່ນ ແຖວ ໃຜຊິກິນລະຍັດໄວ້ຕາມຕາໜ່າງແບບນີ້. ກິນລະຍັດໄວ້ຕາມຕາໜ່າງແບບນີ້ບໍ່ໄດ້ພີ່ນ້ອງ. ຂ້ອຍວ່າບໍ່ແມ່ນທ່ານໝໍດອກ ຍັດໄວ້ແບບນີ້ ລາວຍັດບໍ່ເປັນ. ກິນລະມັດແລ້ວບັດຫ້ອຍໄວ້ແບບນີ້ຫັ້ນນະ ທັງທີ່ຢູ່ນອກມັນກໍໃກ້ໆໜຶ່ງຫັ້ນນະ. ເບິ່ງວ່າຂະເຢາະຂະຫຍະເບິດລະນີ້ ຂວດນ້ຳຂວດນີ້ນີ້. ບໍ່ທັນຊິມ້ຽນມັດ. ວິທີການນະບໍ່ທ່ານໝໍ? ວິທີການອັນນັ້ນນະ ໃຫ້ລາວນະຫາເຫຼັກກະປູນະມາຕອກ ນີ້ ມາຕອກໃສ່ຂວດນີ້ ຕັດຂວດນີ້ ຕອກໃສ່ຂວດ ເອົາຊາກນະຕ້ອງສົບໃສ່ໄວ້. ໂດຍ. ໃສ່ກະປ໋ອງນະ. ໂດຍ. ວ່ານັ້ນ ບ່ວງບ່ຽງນະຕ້ອງສົບໃສ່ໄວ້ແບບນັ້ນ. ໂດຍ. ຕ້ອງສອນກັນ ເຈົ້າກັບບ່າວກິລັນນະ. ຖ່ານໂຕ ພອບຖ່ານໂຕມັນເບິດແລ້ວກໍໄວ້ໃສ່ຂະຫຍະນີ້ ຂະຫຍະຂະຫຍະນີ້ ໃສ່ແລ້ວກໍມັດໄວ້ ມັນແຫ້ງແລ້ວກໍຈູດ ຈູດ. ນັ້ນຄືການເຮັດຄວາມສຳອາດ ເຮັດເພື່ອໃຜ? ເພື່ອຜູ້ຢູ່ ກໍເພື່ອບ່າວກິລັນເອງ ກໍເພື່ອເຈົ້າເອງ. ບອກວ່າ ບອກຖ່ານເອົາໄວ້ດັງຍາມຝົນຕົກເດີ ໄປຫາຟືນ ໄປຫາ ວ່ານັ້ນຫາບກໍໄດ້ ໄປກໍປະ. ປາມາປະໜຶ້ງເຂົ້າມາດັງຖ່ານຄືເກົ່າ. ຟືນນະຫາມາແລ້ວເຮົາກໍພັນໆນ້ອຍໆ ເພາະວ່າດັງເຕົານະໄດ້. ໂດຍ. ມັນງ່າຍຢູ່ດັງຟືນກໍໄດ້. ໂອ້ ເຮັດໄດ້ຄືຕະກີ້ ໂອ້ ບັດນີ້ ເຈົ້າຄົນມັກສະອາດຢູ່ເນາະ. ໂດຍ ນີ້ແຫຼະ ເຮັດໄວ້ແລ້ວກໍມືນຕາຢູ່ ເຮົາເຮັດບໍ່ໄດ້. ມີຫຍັງເຈົ້າກໍບອກລາວຕົງໆໂລດ ບ່າວກິລັນນະ ລາວມາຢູ່ນຳເຈົ້າເດ້. ໂດຍ. ບອກເອົາເພື່ອໃດ ລາວຍັງນ້ອຍ ລາວຍັງນ້ອຍກວ່າເຈົ້າ ລາວເປັນລູກຫຼານເຈົ້າ ເຈົ້າຕ້ອງສອນເອົາ ໂຕໃດມັນດີ. ຄັນຊິຢ້ານເພິ່ນຄຽດກໍບໍ່ຕ້ອງຢ້ານດອກ ເພາະວ່າເຮົາບອກແນວດີ ເພິ່ນຄຽດກໍຢ່າເພິ່ນ ເຮົາບອກແນວດີ ເຮົາເຮັດດີທີ່ສຸດແລ້ວ. ຄັນຊິ ດີແລ້ວມານີ້ໃຫ້ຢູ່ນຳເນາະ ເອົານ້ຳຊ້ຳປາກິນນອນນີ້. ແມ່ນ ເວົ້າງ່າຍ ຖ້າກິນຢູ່ນຳຜູ້ໃຫຍ່ໃຈດີ ກິນຢູ່ນຳ FC ພີ່ນ້ອງ ເຮົາຕ້ອງເຮັດໃຫ້ເພິ່ນເຫັນວ່າເຮົາເປັນຄົນສະອາດສະອ້ານ ເປັນຄົນບໍ່ຂີ້ລັກມັກຈົກ ເປັນຄົນທີ່ບໍ່ຂີ້ຖີ່ຂີ້ໜຽວ. ແມ່ນແຫຼະ. ເປັນ ແບບວ່າງ່າຍໆ ຖ້າເປັນຄົນດີຊະ. ແມ່ນແຫຼະ. ເພິ່ນຊິຢາກຊ່ອຍບໍ່ ຄັນເຮັດສົກກະປົກ ເຮັດບໍ່ຈັກມ້ຽນມັດອີ່ຫຍັງຈັກຢ່າງ ເພິ່ນບໍ່ຢາກຊ່ອຍໃດ໋. ແມ່ນແຫຼະ. ເຈົ້າຢາກຊ່ອຍບໍ່ເຈົ້າຊະ? ບໍ່ຊ່ອຍໄດ້ ເຮັດ ເອົາຊ່ອຍໄປກໍບໍ່ສະອາດສະຫວ່າງນີ້ກໍ ມັນຕ້ອງມັນສະອາດສະຫວ່າງ ເພາະວ່າບໍ່ໄດ້ກິນເລີຍອາຍາໄວ້. ຄືເວລາຖ້າຂ້ອຍເຂົ້າມານີ້ ຖ່າຍໄປນີ້ ມັນກໍບໍ່ງາມໃນຕາແມ່ນບໍ່? ແມ່ນແຫຼະ. ມັນບໍ່ງາມໃນຕາ ລະ FC ບາງທ່ານຜູ້ເພິ່ນຢາກເວົ້າໃສ່ວ່າ ຢູທູບເບີຄືບໍ່ເກັບ ມັນບໍ່ແມ່ນແນວນັ້ນພີ່ນ້ອງເນາະ. ເຮົາເຂົ້າມາກໍເພື່ອເຮັດໃຫ້ຊີວິດເພິ່ນດີຂຶ້ນ ກໍແນວໃດທີ່ວ່າເພິ່ນເຮັດໄດ້ ແນວໃດທີ່ວ່ານັ້ນ ເຮົາບໍ່ໄດ້ສະໜັບສະໜູນສິ່ງທີ່ສົກກະປົກ ແລ້ວກໍຂີ້ຄ້ານເນາະ. ໂດຍ. ຄັນສົມມຸດວ່າເຫັນສົກກະປົກ ເຮົາຍັງຖ່າຍຫຼີກຢູ່ ເຮົາບໍ່ເປີດເຜີຍຄວາມຈິງ ແລ້ວອຳກັນໄວ້ຕະຫຼອດນະ ມັນບໍ່ໄດ້ພີ່ນ້ອງເອີຍ. ອີ່ຫຍັງເຮົາກໍຖ່າຍໃຫ້ FC ເບິ່ງເບິດ ຄວາມເປັນຈິງເນາະ. ເຮົາກໍຖ້າເບິ່ງການປັບຕົວ ກໍຄືທ່ານໝໍນີ້ເພິ່ນປັບຕົວ ປັບຕົວກໍຄືພັດທະນາຍ່າງໄດ້ໄປເປັນແລ້ວບັດນີ້. ໂດຍ. ຍ່າງໄປຮອດວັດຮອດວາແລ້ວເຈົ້າກໍເນາະ. ໂດຍ ໂດຍ. ມື້ນີ້ຂ້ອຍວ່າຊິລົງອັນນັ້ນ ຂ້ອຍວ່າຊິລົງໄປຫຼິ້ນນຳຫຼວງພໍ່ສີທົນຢູ່ ບໍ່ໄດ້ລົງຫຼິ້ນນຳເພິ່ນເຖິງ ຕັ້ງແຕ່ຊື້ລົດຖີບໄຟຟ້າໃຫ້ເພິ່ນ. ຕັ້ງແຕ່ແກ້ລົດຖີບໄຟຟ້າມາໃຫ້ເພິ່ນແລ້ວ ສອງສາມເທື່ອໄດ້ນີ້ລົງໄປ. ແມ່ນ ກໍລົງໄປເບິ່ງ ອັບເດດເບິ່ງວ່າລົດນະ ມັນຍັງໃຊ້ໄດ້ດີຢູ່ບໍ່ຫັ້ນນະ ເພາະວ່າຜູ້ໃຫຍ່ໃຈດີ ທາງຜູ້ໃຫຍ່ໃຈດີນະ ເພິ່ນກໍມອບໃຫ້ເຮົາເປັນຄົນດູແລໃຫ້ຫັ້ນນະພີ່ນ້ອງ ວ່າຖ້າມັນເພມັນຫຍັງກໍແກ້ໄປແປງໃຫ້ເພິ່ນເດີຫັ້ນນະ. ໂດຍ. ເຮົາກໍຊິລົງໄປເບິ່ງ ອັບເດດເບິ່ງ ວ່າຢາກຊື້ໃຫ້ເພິ່ນສະດວກໃນການໄປມາ. ໂດຍ ໂດຍ. ພາຫະນະ ມັນກັນນ້ຳໄດ້ເດ້ລົດລາວນະ. ລຸ້ນກັນນ້ຳໄດ້ອີກ ລຸ້ນໝື່ນປາຍເຮີ້ຍ ມັນບໍ່ໄດ້ຖືກໆໄດ໋ເນາະ. ໝື່ນປາຍ. ຄັນທ່ານໝໍລຸກໄດ້ໄປເປັນນີ້ ພໍຊື້ໄວ້ນັ້ນແຫຼະ ທ່ານໝໍກໍໄດ້. ໂດຍ. ສາກເຮົາກໍລົງສາກຢູ່ວັດກໍໄດ້ ເສຍເທື່ອລະ 5000 ສົມມຸດວ່າ. ເນາະ. ໂອ້ ກໍບໍ່ແພງປານໃດເນາະ ສາກໄຟເນາະ. ບໍ່ແພງ ສາກໄຟ ສາກເຮືອນພີ່ນ້ອງກໍໄດ້. ເສຍຄ່າໄຟໃຫ້ເຂົາ ສົມມຸດວ່ານະ ໄຄກວ່າເຮົາເຕີມນ້ຳມັນໄດ໋. ແມ່ນແຫຼະ ສາກໄຟເທື່ອລະ 5000 10000 ໃຄແນ່ ກຸ້ມດົນ. ມີແຕ່ວ່າຄັນລາວມາແລ້ວບອກໃຫ້ລາວເກັບເດີ. ໂດຍ. ເພິ່ນຊື້ໃຫ້ແລ້ວ ເສື້ອຜ້າກໍມຸ້ງຄືກັນ ຄັນທີແລກຕິວ່າບໍ່ມີມຸ້ງແລ້ວ ພັດບໍ່ຢາກກາງບໍ່ບາດນີ້? ບໍ່ຢາກກາງເນາະ ບອກວ່າ ໄດ້ຈັກມື້ແລ້ວ ໄດ້ມຸ້ງນີ້ ສອງມື້ແລ້ວບໍ່? ສອງມື້ແລ້ວ. ເຈົ້າຕ້ອງກາງມຸ້ງເດີ ນອນເດີ ເພິ່ນເປັນຫ່ວງໄດ໋ ເພິ່ນຈຶ່ງຊື້ມຸ້ງມາໃຫ້ ເພິ່ນຢ້ານເປັນໄຂ້ຍຸງ. ແມ່ນ. ໄຂ້ຍຸງ ໄຂ້ເລືອດອອກໄດ໋ ໝໍຍຸງນີ້. ມຸ້ງມາໃຫ້ແລ້ວ ວ່າກາງເດີມຸ້ງ ຖ້າກາງເຈົ້າບໍ່ກາງ ບັດເຈັບໂຊມາ ໃຜຊິປົວ ເຈົ້າບໍ່ໄດ້ມີເງິນລ້ານເງິນແສນເນາະ. ໂອ້ ຂ້ອຍກາງທຸກຄືນໄດ້. ມຸ້ງເຈົ້າມັນພໍດີຜູ້ໜຶ່ງ ມຸ້ງເຈົ້ານະ ພໍດີແລ້ວ. ໄຟກໍມີແຫຼະ ໄຟຮຸ່ງມາກາງມຸ້ງ 5 ໂມງພຸ້ນ ອັດຕູຕັບນອນ. ອັດປະຕູກໍບໍ່ມີຫຍັງເຂົ້າໄດ້ແຫຼະ. ແນ່ແຫຼະ. ເພື່ອຊິໄດ້ ວັນນີ້ຕິບເຂົ້າກັບອັນນີ້ຊິຫ້ອຍໄວ້ບາດນີ້. ແມ່ນ. ຫ້ອຍ ຫ້ອຍໄວ້ ໃຫ້ມັນອັນນັ້ນ ຕອກອັນຕະປູໃສ່. ໝໍ້ແມ່ນີ້ກໍຫ້ອຍໄວ້ ຕ້ອງໄດ້ຫ້ອຍໄດ໋ທ່ານໝໍເອີຍ. ຫ້ອຍໄວ້ ຕ້ອງຫ້ອຍໄວ້ ຂະຫຍອກຂະຫຍະນະ ແຍກໄວ້ຕ່າງຫາກ ຂະຫຍອກຂະຫຍະຫາ ແຍກໄວ້ກໍຄືແບບກະສອບແບບນະ. ຖິ້ມ ບໍ່ເປັນຕາໄດ໋ ມີຊຸມນັ້ນຖິ້ມ. ແມ່ນ. ບໍ່ເປັນຕາ. ກະສອບນະ ອອກໄປຫ້ອຍຢູ່ຫຼັກຮົ້ວພຸ້ນ ກະສອບນະ. ເວລາເຮົາກິນອີ່ຫຍັງຂະຫຍະເປັນກາບອັນໜໍ່ໄມ້ໜໍ່ມິ້ວນີ້ ເຮົາເອົາໄປຖອກໄປຊອກໃສ່ ຫຼືວ່າຖ້າບໍ່ຢາກຈູດ ເຮົາກໍເອົາໄປຖິ້ມຫວ່າງເພິ່ນພາຖິ້ມພຸ້ນ. ໂດຍ ໂດຍ ເດີ. ໂດຍ ບໍ່ໄດ້ ຕົວຢາງນີ້ກໍຊິຖິ້ມເບິດ ມັນໃຊ້ການບໍ່ໄດ້ແລ້ວ. ແມ່ນ ຖ້ວຍຢາງນະບໍ່? ມີແຕ່ຊິໄວ້ຖ້ວຍນີ້ລະຢາ. ຖ້ວຍໂຟມກໍຖິ້ມເບິດໂລດ ຄັນມັນໃຊ້ການບໍ່ໄດ້ນະ ເພາະວ່າຖ້ວຍໂຟມນີ້ເຂົາໄວ້ກິນເທື່ອດຽວແລ້ວເຂົາກໍຖິ້ມເດ້. ເອີ ຖິ້ມ ເຂົາບໍ່ໄດ້ຄ່ອຍລ້າງໄວ້ດອກຖ້ວຍໂຟມ. ມັນແຕກ ມັນເປັນໂຟມເນາະ. ນີ້ລະພີ່ນ້ອງ ນີ້ລະ ບ່າວອຸລິກໍມາແນະນຳທ່ານໝໍຕື່ມເລື່ອງຂະຫຍະພີ່ນ້ອງເນາະ ໃຫ້ຮູ້ຈັກເກັບ ກັບຮູ້ຈັກສອນບ່າວກິລັນຫັ້ນນະພີ່ນ້ອງ ບໍ່ແມ່ນດອກວ່າທ່ານໝໍເກັບເອງເນາະທ່ານໝໍ. ໂດຍ. ເຈົ້າຍັງວ່າເຮັດບໍ່ໄດ້ ກໍບໍ່ຕິລາວພີ່ນ້ອງເອີຍເນາະ. ນີ້ລະ ຄົນເຮົາຫັ້ນນະ ລາວກໍຂາດຄວາມອົບອຸ່ນແຕ່ນ້ອຍ ຕ້ອງເຫັນໃຈລາວນຳ ອັນນີ້ກໍໄດ້. ໂດຍ. ເຮົາຕ້ອງສອນ ທ່ານໝໍເອີຍ ບໍ່ສອນນີ້ບໍ່ໄດ້ ໃຫ້ຄິດວ່າລາວເປັນລູກເປັນຫຼານເຈົ້າເດີ. ແມ່ນແຫຼະ. ສອນລາວໂລດ ລາວຈະຄຽດກໍໄດ້ ແລ້ວແຕ່ລາວ ແຕ່ວ່າເຮົາຄິດວ່າລາວເປັນລູກຫຼານ ເຮົາຕ້ອງສອນແບບນີ້. ເອົາ ທ່ານໝໍ ຈັ່ງໃດ ຊິສອນລາວຢູ່ບໍ່? ສອນ ຊິສອນຊະກ່ອນ. ແມ່ນ ສອນຊະກ່ອນ ສອນ ບອກສອນເອົາ. ບອກສອນຍັງບໍ່ໄດ້ເລີຍກະ ແລ້ວແຕ່ລາວ. ແລ້ວແຕ່ລາວ. ເອົາ ໂອເຄ ບັດນີ້ຈັ່ງໃດກໍຢູ່ດີມີແຮງ ບັດນີ້ຈັ່ງໃດກໍສະບາຍດີທ່ານໝໍ. ສະບາຍດີ. ບາຍບາຍ ພີ່ນ້ອງ.